ກັບມາຕົວຢ່າງເກົ່າທີ່ໄດ້ເວົ້າກ່ອນໜ້ານີ້ເນາະ, ຖ້າເຮົາເອົານ້ຳໜັກກົດໃສ່ກາງຄານ ແລ້ວຈະເກີດແຮງດຶງ ແລະ ແຮງອັດພາຍໃນຄານຕາມຮູບ, ເຊິ່ງແຮງເຫຼົ່ານີ້ແມ່ນເກີດມາຈາກໂມມັງ ຫຼື ການໂຄ້ງງໍຂອງຄານນັ້ນເອງ. ແຕ່ນອກຈາກນີ້ແລ້ວ, ຍັງມີແຮງອື່ນອີກທີ່ເກີດຂຶ້ນພາຍໃນຄານ, ເຊິ່ງແມ່ນເກີດມາຈາກແຮງເຊືອນ. ການເຊືອນນີ້ມີທັງທາງຕັ້ງ ແລະ ທາງນອນ. ສຳລັບແຮງເຊືອນໃນທາງຕັ້ງ ແມ່ນຄືກັນກັບຮູບ A, ນ້ຳໜັກທີ່ກົດລົງຄານແມ່ນຈະພະຍາຍາມເຊືອນຄານໃນທາງຕັ້ງ, ເຮັດໃຫ້ເກີດແຮງເຊືອນໃນທາງຕັ້ງ. ສຳລັບແຮງເຊືອນໃນທາງນອນ ແມ່ນເກີດມາຈາກແຮງດຶງ ແລະ ແຮງອັດທີ່ແຕກຕ່າງກັນພາຍໃນຄານ, ສະແດງໃຫ້ເຫັນໄດ້ໂດຍການເອົາແຜ່ນໄມ້ທີ່ບໍ່ຍຶດຕິດກັນມາວາງຊ້ອນກັນຫຼາຍໆແຜ່ນ ດັ່ງທີ່ໄດ້ສະແດງໄວ້ໃນຮູບ B. ເມື່ອເອົານ້ຳໜັກມາກົດຢູ່ກາງຄານ, ແຜ່ນໄມ້ທີ່ຢູ່ດ້ານລຸ່ມສຸດຈະພະຍາຍາມຢືດອອກຫຼາຍກວ່າແຜ່ນໄມ້ທີ່ຢູ່ດ້ານເທິງຂຶ້ນໄປ. ກັບກັນ, ແຜ່ນໄມ້ທີ່ຢູ່ດ້ານເທິງສຸດຈະພະຍາຍາມຫົດໂຕເຂົ້າຫຼາຍກວ່າແຜ່ນໄມ້ທີ່ຢູ່ດ້ານລຸ່ມລົງມາ, ເປັນຜົນໃຫ້ແຜ່ນໄມ້ແຕ່ລະແຜ່ນເຄື່ອນທີ່ອິດສະຫຼະອອກຈາກກັນ. ແຕ່ໃນຄວາມເປັນຈິງແລ້ວ, ຄານແມ່ນວັດສະດຸເນື້ອດຽວ, ເພາະສະນັ້ນຈຶ່ງເກີດແຮງຕ້ານທານຕໍ່ການຖະໄຫຼອອກຈາກກັນ, ດັ່ງທີ່ເຫັນໃນຮູບ C. ຊຶ່ງແຮງຕ້ານທານນີ້ກໍຄືແຮງເຊືອນໃນທາງນອນນັ້ນເອງ. ເມື່ອເອົາສອງແຮງເຊືອນນີ້ມາລວມກັນ, ກໍຈະໄດ້ແຮງພາຍໃນທີ່ເກີດຂຶ້ນພາຍໃນຄານດັ່ງໃນຮູບ D. ເມື່ອເອົາມາລວມກັນກັບແຮງດຶງທີ່ເກີດຂຶ້ນຈາກໂມມັງທີ່ໄດ້ກ່າວກ່ອນໜ້ານີ້, ກໍຈະໄດ້ແຮງທີ່ເກີດຂຶ້ນພາຍໃນຄານດັ່ງໃນຮູບ E. ຕໍ່ມາໃຫ້ເຮົາມາເບິ່ງຕົວຢ່າງ ເມື່ອມີນ້ຳໜັກແຜ່ສະເລ່ຍມາກົດຄານລົງ, ໂມມັງ ແລະ ແຮງທີ່ເກີດຂຶ້ນຢູ່ໃນຄານກໍຈະເປັນແບບນີ້. ແຮງເຊືອນ ແລະ ແຮງທີ່ເກີດຂຶ້ນພາຍໃນຄານກໍຈະເປັນແບບນີ້. ຕໍ່ມາໃຫ້ເຮົາສັງເກດເບິ່ງແຮງທີ່ເກີດຂຶ້ນພາຍໃນຄານຢູ່ໃນກ່ອງສີ່ຫຼ່ຽມໝາຍເລກ 1. ເຮົາຈະເຫັນວ່າແຮງທີ່ເກີດຂຶ້ນຢູ່ຈຸດນີ້ມີແຕ່ແຮງເຊືອນ, ຊຶ່ງມີທັງທາງຕັ້ງ ແລະ ທາງນອນ, ຊຶ່ງສອງແຮງເຊືອນນີ້ຈະມາເປັນຄູ່ກັນ ແລະ ມີຄ່າເທົ່າກັນຢູ່ສະເໝີ. ແຮງເຊືອນນີ້ຖືກແທນດ້ວຍເຄື່ອງໝາຍໂຕ V. ຖ້າເຮົາເບິ່ງຮູບແຮງທີ່ເກີດຂຶ້ນພາຍໃນຄານຢູ່ຮູບຂ້າງເທິງ, ເຮົາຈະເຫັນວ່າຢູ່ແກນກາງຂອງຄານແມ່ນມີແຮງເຊືອນຫຼາຍກວ່າໝູ່, ສ່ວນແຮງດຶງ ແລະ ແຮງອັດທີ່ເກີດຂຶ້ນຈາກໂມມັງແມ່ນເທົ່າສູນ. ດັ່ງນັ້ນຈຶ່ງເຮັດໃຫ້ຢູ່ກ່ອງສີ່ຫຼ່ຽມໝາຍເລກ 1 ນີ້ມີແຕ່ແຮງເຊືອນຢ່າງດຽວ. ຕໍ່ມາໃຫ້ເຮົາມາສັງເກດເບິ່ງແຮງທີ່ເກີດຂຶ້ນພາຍໃນຄານຢູ່ກ່ອງສີ່ຫຼ່ຽມໝາຍເລກ 2. ເຮົາຈະເຫັນວ່າແຮງທີ່ເກີດຂຶ້ນຢູ່ຈຸດນີ້ມີທັງແຮງເຊືອນ ແລະ ແຮງດຶງ. ແຮງດຶງແມ່ນຖືກແທນດ້ວຍເຄື່ອງໝາຍໂຕ F, ຊຶ່ງຖ້າເຮົາກັບໄປເບິ່ງຮູບແຮງທີ່ເກີດຂຶ້ນພາຍໃນຄານຢູ່ຮູບຂ້າງເທິງອີກຄັ້ງໜຶ່ງ, ເຮົາຈະເຫັນວ່າຢູ່ຈຸດນີ້ແມ່ນມີທັງແຮງດຶງ ແລະ ແຮງເຊືອນ. ດັ່ງນັ້ນຈຶ່ງເຮັດໃຫ້ຢູ່ກ່ອງສີ່ຫຼ່ຽມໝາຍເລກ 2 ມີທັງແຮງເຊືອນ ແລະ ແຮງດຶງ. ຕໍ່ມາໃຫ້ເຮົາໝູນກ່ອງໝາຍເລກ 1 ດ້ວຍມຸມ 45 ອົງສາ. ເຮົາຈະເຫັນວ່າແຮງເຊືອນແມ່ນໄດ້ກາຍມາເປັນແຮງດຶງ ແລະ ແຮງອັດ. ສ່ວນກ່ອງໝາຍເລກ 2 ແມ່ນໃຫ້ໝູນຄືກັນ, ແຕ່ວ່າໝູນບໍ່ຮອດມຸມ 45 ອົງສາ, ແຮງທັງໝົດກໍຈະກາຍມາເປັນແຮງດຶງ ແລະ ແຮງອັດ. ຖ້າຢາກເຂົ້າໃຈລະອຽດຂຶ້ນອີກກ່ຽວກັບການໝູນກ່ອງສີ່ຫຼ່ຽມ, ແມ່ນໃຫ້ເຂົ້າໄປຊອກອ່ານເພີ່ມຢູ່ Google ໂດຍໃຫ້ພິມຄຳວ່າ ການປ່ຽນແປງໜ່ວຍແຮງ ຫຼື Stress Transformation. ຖ້າເຮົາເຮັດຄ້າຍໆກັນຄືກັບກ່ອງໝາຍເລກ 1 ແລະ ໝາຍເລກ 2 ແລ້ວເອົາທິດທາງຂອງແຮງດຶງ ແລະ ແຮງອັດມາແຕ້ມເປັນເສັ້ນຢູ່ຄານ, ເຮົາຈະໄດ້ເສັ້ນແບບຢູ່ໃນຮູບນີ້, ຊຶ່ງເສັ້ນສີຟ້າແມ່ນທິດທາງຂອງແຮງດຶງ ແລະ ເສັ້ນຂາດສີແດງແມ່ນທິດທາງຂອງແຮງອັດ. ຢູ່ກາງຄານແຮງເຊືອນແມ່ນເທົ່າສູນ. ດັ່ງນັ້ນ ແຮງດຶງ ແລະ ແຮງອັດຢູ່ຈຸດນີ້ຈຶ່ງມີທິດນອນ. ເມື່ອຫຍັບມາທາງຊ້າຍມື ແລະ ຂວາມື, ແຮງດຶງ ແລະ ແຮງອັດນີ້ຈະເລີ່ມອຽງ ຍ້ອນມີແຮງເຊືອນເພີ່ມຂຶ້ນມາ. ດັ່ງທີ່ໄດ້ກ່າວກ່ອນໜ້ານີ້ແລ້ວວ່າ ຄອນກຣີດເປັນວັດສະດຸທີ່ຮັບແຮງດຶງໄດ້ຕ່ຳ, ດັ່ງນັ້ນຮອຍແຕກຢູ່ໃນຄານຈຶ່ງເປັນໄປຕາມຮູບນີ້, ຊຶ່ງທິດທາງຂອງແຮງດຶງທີ່ເຮັດໃຫ້ເກີດຮອຍແຕກ ແມ່ນເປັນທິດດຽວກັບເສັ້ນສີຟ້າຢູ່ຂ້າງເທິງ. ເຮົາຈະເຫັນວ່າຮອຍແຕກຢູ່ຊ້າຍມື ແລະ ຂວາມືສຸດ ແມ່ນເປັນມຸມປະມານ 45 ອົງສາ ແລະ ເຫຼັກທີ່ເຮົາເສີມຢູ່ຂ້າງລຸ່ມ ກໍບໍ່ສາມາດມາຮັບແຮງດຶງທີ່ເຮັດໃຫ້ເກີດຮອຍແຕກນີ້ແທນຄອນກຣີດໄດ້, ດັ່ງນັ້ນຈຶ່ງຈຳເປັນຕ້ອງໄດ້ເສີມເຫຼັກຂຶ້ນມາອີກ. ຊຶ່ງເຫຼັກນີ້ແມ່ນເຫຼັກເປາະ ຊຶ່ງຈະຖືກວາງຕາມລວງຕັ້ງຫຸ້ມກອດເຫຼັກເສີມຫຼັກໄວ້. ເຫຼັກປອກນີ້ຈະຖືກເສີມຖີ່ເປັນພິເສດຢູ່ຈຸດໃກ້ເສົາຊ້າຍມື ແລະ ຂວາມືສຸດ ເພາະເປັນບ່ອນທີ່ມີແຮງເຊືອນຫຼາຍ.